ທຸງ. ໜ່ວຍພັກພະແນກການຕ່າງປະເທດ ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ຄັ້ງທີ 5 ປະຈຳປີ 2024. ຕອນເຊົ້າຂອງວັນທີ 11 ເດືອນທັນວາ 2025 ນີ້, ນະທີ່ຫ້ອງປະຊຸມຊັ້ນ 3 ຂອງອົງການປົກຄອງແຂວງ, ໜ່ວຍພັກພະແນກການຕ່າງປະເທດແຂວງຜົ້ງສາລີ ໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ຄັ້ງທີ 5 ປະຈຳປີ 2024 ແລະ ມອບໃບຍ້ອງຍໍໃຫ້ພະນັກງານຜູ້ທີ່ມີຜົນງານດີເດັ່ນ ຂະບວນການຍ້ອງຍໍແຂ່ງຂັນຮັກຊາດ ແລະ ພັດທະນາປະຈຳປີ 2024 ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຜົ້ງສາລີ, ມີສະຫາຍ ຄຳເພັດ ຈິດປັນຍາ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າພະແນກການຕ່າງປະເທດແຂວງຜົ້ງສາລີ, ມີຄະນະພັກ, ຜູ້ຕາງໜ້າຈາກຄະນະຈັດຕັ້ງແຂວງ, ຄະນະກວດກາແຂວງ, ຄະນະໂຄສະນາອົບຮົມແຂວງ, ຕະຫຼອດຮອດສະມາຊິກພັກສຳຮອງ ແລະ ສົມບູນ ພາຍໃນໜ່ວຍພັກເຂົ້າຮ່ວມ. ໃນພິທີ, ສະຫາຍ ຄຳເພັດ ຈິດປັນຍາ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າພະແນກການຕ່າງປະເທດແຂວງຜົ້ງສາລີ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາປະເມີນຜົນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ເຊິ່ງສະຫາຍໄດ້ຍົກໃຫ້ເຫັນບັນດາຜົນງານຫຼາຍດ້ານ, ຈຸດດີຈຸດອ່ອນ, ບົດຮຽນທີ່ຖອດຖອນໄດ້ໃນຕະຫຼອດໄລຍະທີ່ຜ່ານມາ ແລະ ທິດທາງແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025. ໜ່ວຍພັກພະແນກການຕ່າງປະເທດແຂວງ ເປັນໜ່ວຍພັກຮາກຖານໜຶ່ງທີ່ຂຶ້ນກັບຄະນະປະຈຳພັກແຂວງ, ແມ່ນການຈັດຕັ້ງທາງການເມືອງໃນໂຄງປະກອບກົງຈັກຂອງຄະນະບໍລິຫານງານພັກ, ອົງການປົກຄອງແຂວງ, ເຊິ່ງໄດ້ຮັບການດຳເນີນຊີວິດການເມືອງຂຶ້ນກັບອົງຄະນະພັກແຂວງ ແລະ ຮັບການຊີ້ນຳດ້ານວິຊາການ, ຊ່ວຍບຳລຸງກໍ່ສ້າງພະນັກງານລັດຖະກອນຈາກກະຊວງການຕ່າງປະເທດ, ມີພາລະບົດບາດເປັນເສນາທິການໃຫ້ແກ່ອົງຄະນະພັກ, ອົງການປົກຄອງແຂວງ ແລະ ກະຊວງການຕ່າງປະເທດ, ຄະນະພົວພັນຕ່າງປະເທດ, ສູນກາງພັກ, ກ່ຽວກັບການເຄື່ອນໄຫວວຽກງານຕ່າງປະເທດຢູ່ພາຍໃນແຂວງ, ມີຄະນະໜ່ວຍພັກສາມສະຫາຍ, ມີສະມາຊິກພັກທັງໝົດ 19 ສະຫາຍ, ຍິງຫົກສະຫາຍ. ໃນນີ້ໄດ້ຕີລາຄາຕົວຈິງ 17 ສະຫາຍ, ຍິງຫ້າສະຫາຍ. ໃນຕະຫຼອດໄລຍະທີ່ຜ່ານມາ, ຄະນະໜ່ວຍພັກໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດເປັນກົກ, ຄົ້ນຄວ້າເຊື່ອມຊຶມແນວທາງນະໂຍບາຍ, ມະຕິຄຳສັ່ງ, ກົດລະບຽບຂອງພັກໃຫ້ພະນັກງານສະມາຊິກພັກ, ເປັນຕົ້ນການຈັດຕັ້ງເຊື່ອມຊຶມມະຕິກອງປະຊຸມໃຫຍ່ຄົບຄະນະຂອງສູນກາງພັກ, ມະຕິກອງປະຊຸມເປີດກວ້າງຂອງອົງຄະນະພັກແຂວງ, ມະຕິກອງປະຊຸມສະໄໝສາມັນຂອງສະພາແຫ່ງຊາດ ແລະ ສະພາປະຊາຊົນແຂວງ, ມະຕິກອງປະຊຸມຂອງອົງການປົກຄອງແຂວງ ແລະ ນຳເອົາແນວທາງແຜນນະໂຍບາຍ, ມະຕິຄຳສັ່ງ, ກົດລະບຽບຂອງພັກ, ລະບຽບກົດໝາຍ, ນິຕິກຳຕ່າງໆຂອງລັດ ມາຈັດຕັ້ງເຜີຍແຜ່ເຊື່ອມຊຶມ, ຜັນຂະຫຍາຍຫັນເປັນແຜນງານໂຄງການອັນລະອຽດເຂົ້າໃນວຽກງານຂອບເຂດຄວາມຮັບຜິດຊອບຂອງພະແນກ ແລະ ຈັດຕັ້ງການເຂົ້າຮ່ວມຮັບຟັງການປາຖະກະຖາ ແລະ ການໂອ້ລົມຂອງການນຳຂັ້ນຕ່າງໆ ຕາມແຈ້ງການຂອງຂັ້ນເທິງ, ເຮັດໃຫ້ບັນດາສະຫາຍສະມາຊິກພັກຮັບຮູ້ເຂົ້າໃຈຢ່າງເລິກເຊິ່ງ. ຈາກນັ້ນ, ຕາງໜ້າຄະນະຈັດຕັ້ງແຂວງໄດ້ຂຶ້ນຜ່ານມະຕິຕົກລົງວ່າດ້ວຍການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ສະບັບເລກທີ 999/ຄພຂ ລົງວັນທີ 14 ຕຸລາ 2025 ຂຶ້ນມອບໃບຢັ້ງຢືນໂດຍສະຫາຍ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຜົ້ງສາລີ, ກ່າວຮັບໂດຍແມ່ນສະຫາຍ ຄຳເພັດ ຈິດປັນຍາ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າພະແນກການຕ່າງປະເທດແຂວງຜົ້ງສາລີ ພ້ອມຄະນະພັກ. ໃນພິທີຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍສັນລະເສີນໃຫ້ແກ່ບຸກຄົນທີ່ມີຜົນງານດີເດັ່ນ ໃນຂະບວນການຍ້ອງຍໍແຂ່ງຂັນຮັກຊາດ ແລະ ພັດທະນາແຂວງຜົ້ງສາລີປະຈຳປີ 2024 ສະບັບເລກທີ 01 ຄສຂຍ ລົງວັນທີ 21 ກຸມພາ ປີ 2024 ຂຶ້ນມອບໃບຍ້ອງຍໍໂດຍສະຫາຍ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຜົ້ງສາລີ, ຂຶ້ນກ່າວຮັບໂດຍແມ່ນບັນດາສະຫາຍຜູ້ທີ່ມີຜົນງານດີເດັ່ນຕາມລຳດັບ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ປະທານພິທີໄດ້ມີຄຳເຫັນໂອ້ລົມຕໍ່ໜ່ວຍພັກພະແນກການຕ່າງປະເທດ. ກ່ອນອື່ນ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກ, ສະມາຊິກພັກ ພາຍໃນໜ່ວຍພັກທີ່ຍາດໄດ້ຜົນງານຫຼາຍດ້ານໃນຕະຫຼອດໄລຍະທີ່ຜ່ານມາ ແລະ ເນັ້ນຕື່ມບາງບັນຫາ ເປັນຕົ້ນແມ່ນ ໃຫ້ສືບຕໍ່ເອົາໃຈໃສ່ເພີ່ມທະວີສຶກສາອົບຮົມການເມືອງນຳພາແນວຄິດໃຫ້ສະມາຊິກພັກພະນັກງານຢ່າງກວ້າງຂວາງເລິກເຊິ່ງ, ຄົ້ນຄວ້າເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍ ແລະ ລະບຽບການຂອງລັດ, ໂດຍສະເພາະແນວທາງການຕ່າງປະເທດວາງອອກແຕ່ລະໄລຍະໃຫ້ເລິກເຊິ່ງ ເພື່ອເປັນບ່ອນອີງໃນການຊີ້ນຳນຳພາຈັດຕັ້ງປະຕິບັດວຽກງານໃຫ້ມີຜົນສຳເລັດ, ກຳແໜ້ນ ແລະ ເຊື່ອມຊຶມເນື້ອໃນຂອງກົດລະບຽບຂອງພັກສະໄໝທີ 12 ແລະ ຮູ້ຜັນຂະຫຍາຍເຂົ້າໃນການນຳພາທຸກຂົງເຂດວຽກງານຂອງຕົນ, ກຳແໜ້ນຫ້າຫຼັກການ ແລະ ສາມທິດນຳໃຫ້ໜັກແໜ້ນ ແລະ ຮູ້ຜັນຂະຫຍາຍໝູນໃຊ້ເຂົ້າໃນການນຳພາຂອງໜ່ວຍພັກ, ຊີ້ນຳນຳພາຮ່ວມຊີວິດວຽກພັກເປັນປົກກະຕິ, ທັງຄຸ້ມຄອງຕີລາຄາຄຸນນະພາບຂອງສະມາຊິກພັກ ແລະ ໜ່ວຍພັກເປັນປົກກະຕິ, ປະຕິບັດການຍ້ອງຍໍສະມາຊິກພັກຜູ້ທີ່ດີເດັ່ນ, ດຳເນີນມາດຕະການທາງດ້ານວິໄນຕໍ່ຜູ້ລະເມີດກົດລະບຽບພັກ, ກົດໝາຍ ແລະ ລະບຽບການຕ່າງໆຂອງລັດຢ່າງເຂັ້ມງວດເດັດຂາດ.